ຂົງເຂດເສດຖະກິດແຂວງໄຊສົມບູນ ໄດ້ຮັບຟັງການເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 18 ຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ໃນວັນທີ 21 ມັງກອນ 2026 ຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ລົງເຜີຍແຜ່ເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 18 ຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງໄຊສົມບູນຊຸດທີ 5 ໃຫ້ແກ່ສະມາຊິກພັກ, ພະນັກງານຫຼັກແຫຼ່ງຂົງເຂດເສດຖະກິດ ທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານນາງ ຄຳສີ ສິດທິວໍລະດາ ຫົວໜ້າຄະນະໂຄສະນາອົບຮົມແຂວງໄຊສົມບູນ, ຮອງຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ, ມີຫົວໜ້າ, ຮອງຫົວໜ້າພະແນກການຂົງເຂດເສດຖະກິດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຈຳນວນສີ່ສະບັບ ເປັນຕົ້ນແມ່ນ ເຊື່ອມຊຶມຜັນຂະຫຍາຍມະຕິກົມການເມືອງສູນກາງພັກວ່າດ້ວຍການເພີ່ມທະວີນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດເສີມຂະຫຍາຍປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເຊື່ອມຊຶມການຈັດຕັ້ງປະຕິບັດການດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5. ທັງນີ້ກໍເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈຢ່າງເລິກເຊິ່ງຕໍ່ກັບຄວາມໝາຍຄວາມສຳຄັນ ແລະ ເນື້ອໃນຈິດໃຈຂອງເອກະສານກ່ຽວກັບບັນດາການເລືອກຕັ້ງ ເພື່ອໃຫ້ພະນັກງານລັດຖະກອນ, ນັກທຸລະກິດ ແລະ ຜູ້ປະກອບການໃນຂົງເຂດເສດຖະກິດ ໄດ້ກຳແໜ້ນເນື້ອໃນຈິດໃຈ, ຫຼັກການ, ຂັ້ນຕອນການເລືອກຕັ້ງ, ເຊິ່ງແມ່ນການສ້າງຄວາມເຂົ້າໃຈກ່ຽວກັບສິດ ແລະ ພັນທະຂອງພົນລະເມືອງລາວ ໃນການເລືອກເອົາຕົວແທນຂອງຕົນໃນອົງການອຳນາດລັດ, ພ້ອມທັງເປັນການປຸກລະດົມໃຫ້ທຸກພາກສ່ວນໃນຂົງເຂດເສດຖະກິດ ມີການຮ່ວມມືກັນຢ່າງຕັ້ງໜ້າ, ຮັບປະກັນໃຫ້ການເລືອກຕັ້ງທີ່ຈະມາເຖິງດຳເນີນໄປດ້ວຍຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.